ດ່ວນ, ຈີນຄົ້ນພົບພະຍາດປອດອັກເສບໄວຣັສສາຍພັນໃໝ່ຢູ່ນຳຕຸເຈຍ. ຕາມການລາຍງານຂ່າວຈາກປະເທດຈີນໃຫ້ຮູ້ວ່າ ໄວຣັສໂຄໂຣນາທີ່ກຳລັງລະບາດຢູ່ໃນປັດຈຸບັນ ແມ່ນອາດຈະມີຕົ້ນເຫດມາຈາກແກ້ງຕຸເຈຍ, ເຮັດໃຫ້ທາງການຈີນສັ່ງປິດຕະຫຼາດທີ່ມີການຂ້າສັດ, ຂາຍສັດໃນອູ່ຮັນ ແລະ ນັກວິທະຍາສາດເຕືອນປະຊາຊົນໃຫ້ຢຸດກິນແກ້ງຕຸເຈຍເປັນການດ່ວນ. ແລະ ລ່າສຸດ ມີຜູ້ເສຍຊີວິດແລ້ວ 17 ຄົນ ແລະ ຕິດເຊື້ອອີກ 571 ຄົນ. ເຊື້ອໄວຣັສມີຕົ້ນຕະກຸນກ່ຽວກັບສາດ ເຊິ່ງມີແຫຼ່ງກຳເນີດມາຈາກເມືອງອູ່ຮັນ ປະເທດຈີນ, ໂດຍຄາດວ່າມີສ່ວນກ່ຽວຂ້ອງກັບການສຳຜັດກັບສັດປ່າທີ່ມີການຊື້ຂາຍທີ່ຜິດກົດໝາຍໃນຕະຫຼາດ. ພະຍາດເຫຼົ່ານີ້ຈະມີການແຜ່ລະບາດຈາກຄົນສູ່ຄົນ ຜ່ານທາງລະບົບທາງເດີນຫາຍໃຈ. ຂໍຂອບໃຈຂໍ້ມູນຈາກວາລະສານ Chinese Science Bulletin. ດ່ວນ, ຈີນຄົ້ນພົບພະຍາດປອດອັກເສບໄວຣັສສາຍພັນໃໝ່ຢູ່ນຳຕຸເຈຍ. ຕາມການລາຍງານຂ່າວຈາກປະເທດຈີນໃຫ້ຮູ້ວ່າ ໄວຣັສໂຄໂຣນາທີ່ກຳລັງລະບາດຢູ່ໃນປັດຈຸບັນ ແມ່ນອາດຈະມີຕົ້ນເຫດມາຈາກແກ້ງຕຸເຈຍ, ເຮັດໃຫ້ທາງການຈີນສັ່ງປິດຕະຫຼາດທີ່ມີການຂ້າສັດ, ຂາຍສັດໃນອູ່ຮັນ ແລະ ນັກວິທະຍາສາດເຕືອນປະຊາຊົນໃຫ້ຢຸດກິນແກ້ງຕຸເຈຍເປັນການດ່ວນ. ແລະ ລ່າສຸດ ມີຜູ້ເສຍຊີວິດແລ້ວ 17 ຄົນ ແລະ ຕິດເຊື້ອອີກ 571 ຄົນ. ເຊື້ອໄວຣັສມີຕົ້ນຕະກຸນກ່ຽວກັບສາດ ເຊິ່ງມີແຫຼ່ງກຳເນີດມາຈາກເມືອງອູ່ຮັນ ປະເທດຈີນ, ໂດຍຄາດວ່າມີສ່ວນກ່ຽວຂ້ອງກັບການສຳຜັດກັບສັດປ່າທີ່ມີການຊື້ຂາຍທີ່ຜິດກົດໝາຍໃນຕະຫຼາດ. ພະຍາດເຫຼົ່ານີ້ຈະມີການແຜ່ລະບາດຈາກຄົນສູ່ຄົນ ຜ່ານທາງລະບົບທາງເດີນຫາຍໃຈ. ຂໍຂອບໃຈຂໍ້ມູນຈາກວາລະສານ Chinese Science Bulletin.